ສະບາຍດີພີ່ນ້ອງ ມື້ນີ້ມີໂອກາດດີທີ່ສຸດ ໄດ້ມາເບິ່ງເພິ່ນວາງສະແດງຢູ່ສະຖານທູດອິນເດຍ. ການວາງສະແດງນັ້ນແມ່ນເປັນແບບພູມປັນຍາຊາວບ້ານຂອງປະເທດອິນເດຍ ນັບຕັ້ງແຕ່ການຢູ່ກິນຕ່າງໆ ຮອດຢາພື້ນເມືອງ ຮອດເຄື່ອງປຸງຕ່າງໆ ຢູ່ໃນອາຫານການກິນ. ສະຖານທູດອິນເດຍຢູ່ລາວເດີພີ່ນ້ອງເດີ ຢູ່ລາວເດີ ຢູ່ ສປປ ລາວ. ຈະໃຫ້ເບິ່ງນຳກັນພີ່ນ້ອງ ຈະໃຫ້ເບິ່ງນຳກັນ ແຕ່ລະຢ່າງ ແຕ່ລະຢ່າງລ້ວນແຕ່ແມ່ນວ່າແບບພູມປັນຍາຊາວບ້ານເບິດເລີຍເດ້ພີ່ນ້ອງ. ອັນນີ້ເປັນຫຍັງເນາະ? ເຄື່ອງເທດ. ເອີ ເຄື່ອງເທດ ເຂົ້າ ເຄື່ອງເທດ ໄປເປັນປຸງແຕ່ງໄດ້. ຂໍຍົກບາດໜຶ່ງກ່ອນ. ອັນນີ້ຄືກັນພີ່ນ້ອງ ອັນນີ້ຄືກັນ. ໂອ້ ໂຕນີ້ສາມາດອົມໄດ້ ໝາກແໜ່ງຂຽວພີ່ນ້ອງ ໝາກແໜ່ງຂຽວ ເຮົາສາມາດອົມໄດ້ ແລະ ສາມາດກືນເຂົ້າໃນຮ່າງກາຍເຮົາໄດ້. ແຕ່ລະອັນນີ້ມັນລ້ວນແຕ່ມີຄວາມໝາຍຄວາມສຳຄັນພີ່ນ້ອງ. ເຖິງວ່າມັນຈະມີຜະລິດຕະພັນອັນນ້ອຍໆ ແຕ່ມັນມີຄ່າສູງພີ່ນ້ອງເອີຍ ມີຄ່າສູງທີ່ສຸດຂອງຊາວອິນເດຍ. ເຮົາຊິເຫັນວ່າຢູ່ໃນປະເທດອິນເດຍ ເຮົາຊິເຫັນເພິ່ນການກິນເຂົ້າກິນນ້ຳເນາະ ເພິ່ນຈະມີໃບຕອງແບບພື້ນບ້ານພີ່ນ້ອງ. ນຳໄປເບິ່ງກັນຢູ່ບ້ານເບື້ອງນັ້ນພີ່ນ້ອງ ນຳໄປເບິ່ງຢູ່ເບື້ອງນີ້. ໂອ້ ນີ້ ໂຕນີ້ສວຍສົດງົດງາມມາກ. ໂຕນີ້ແມ່ນອັນນ້ຳຫຍັງເນາະນີ້? ເປັນນ້ຳດື່ມທີ່ໃຊ້ອັນນ່າ ໃບຂີ້ຫູດ. ໂອ້ ໃຊ້ໃບຂີ້ຫູດພີ່ນ້ອງ. ເພິ່ນແຊ່ໄວ້ເບິດຄືນໜຶ່ງ ແລ້ວເພິ່ນຕື່ນເຊົ້າມາລະກິນ. ໂອ້ ຄວາມໝາຍວ່າເພິ່ນມີຈອກອັນນ່າ ທອງແດງ ຫຼືວ່າອີ່ຫຍັງທີ່ເປັນທອງແດງ. ໂອ້ ແລ້ວເພິ່ນຈະ ເຮົາກໍມາຮູ້ເລື່ອງນີ້ເດີ ວ່າໃບຂີ້ຫູດທີ່ເຮົາຈະເອົາແຊ່ກັບ ນ້ຳດື່ມ ນ້ຳດື່ມ ຊຶ່ງມີລັກສະນະ ເບິດຄືນ ເປັນທອງແດງ. ແມ່ນ ເບິດຄືນ ຕື່ນເຊົ້າມາແລ້ວ ເຮັດໃຫ້ຮ່າງກາຍຂອງເຮົາມີພະລັງໃນເວລາດື່ມ. ຕອນເຊົ້າມາແລ້ວແມ່ນດື່ມເລີຍ. ຕອນເຊົ້າມາແລ້ວດື່ມເລີຍ. ເປັນພູມປັນຍາຊາວບ້ານແທ້ໆ ພີ່ນ້ອງ. ສັງເກດພວກ ສັງເກດອັນນີ້ພີ່ນ້ອງ. ມື້ນີ້ເພິ່ນວາງສະແດງນີ້ເປັນມື້ປະມານມື້ທີສາມທີສີ່ເນາະ. ນັບຕັ້ງແຕ່ວັນທີ 17 ມາ. ໂອ້ ຫຼາຍມື້ແລ້ວ ເຮັດໃຫ້ໃບໄມ້ຕ່າງໆ ກໍເລີ່ມແຫ້ວລະພີ່ນ້ອງ. ໂຕນີ້ ເປັນ ອັນອົມຢູ່ນີ້ມັນອົມ ໝາກແໜ່ງຂຽວ ໝາກແໜ່ງຂຽວຢູ່ໃນປາກ ຈະເວົ້າພາສາ ໂຕນີ້ເປັນລູກປະຄົບເນາະ ຖ້າພີ່ນ້ອງໄທເຮົາເອີ້ນເປັນລູກປະຄົບ. ແຕ່ລາວເຮົາເອີ້ນວ່າຈັ່ງໃດກໍຍັງບໍ່ຮູ້ຄືກັນ. ອັນນຳໃຊ້ເຂົ້າໃນເວລາເຮົາຮູ້ສຶກເມື່ອຍລ້າອ່ອນເພຍ ສາມາດໃຊ້ອັນນ່າ ເຄື່ອງມືຕົວນີ້ເຂົ້າໃນໂຮມໄດ້. ໂຮມໜຶ່ງໂຮມຕາ ຕົວນີ້ຄືກັນພີ່ນ້ອງ ທຸກຢ່າງມີປະໂຫຍດ ມີປະໂຫຍດເບິດ ແລ້ວມີຄວາມໝາຍຄວາມສຳຄັນຂອງມັນສະເພາະ ພີ່ນ້ອງເອີຍ. ມັນຢູ່ໃນ ໂອ້ ໂຕນີ້ພີ່ນ້ອງ ເຫັນຊື່ໆໄດ໋ ມາຈັບໜັກເກືອບ 3 ກິໂລພີ່ນ້ອງ ໜັກອີ່ຫຼີ. ໂອ້ ຄົກ ເບິ່ງແມ່ນີ້ ຄົກ ປ້າ ປ້າ ພຸ້ນນະ ທອງແທ້ ທອງແທ້ ແລ້ວກໍໜາ ໜາພີ່ນ້ອງ ໜາ. ໂຕນີ້ເປັນອັນນ່າຜະລິດ ໂດຍ ອັນນີ້ກໍເປັນອັນນ່າ ໂຕນີ້ໃຊ້ເຂົ້າໃນອັນນ່າຜິວພັນໄດ້ໂຕນີ້ນະ. ໂອ້ ເປັນພືດທີ່ວ່າສາມາດອັນນ່າປະສົມເຮັດຜະລິດຕະພັນເຂົ້າໃນເຄື່ອງໃຊ້ທາງນອກ ພາຍນອກ. ໂຕນີ້ແມ່ນວ່າເມັດຜົນລະໄມ້ ແມ່ນ ເມັດຜົນລະປູກຕ່າງໆ ແຕ່ວ່າເພິ່ນເອົາມາປຸງແຕ່ງເຂົ້າໃນອາຫານ ແລ້ວກະທັງເປັນອັນນ່າເຄື່ອງໃຊ້ທີ່ວ່ານອກ ອັນໃຊ້ໃນຜິວພັນໄດ້ ປຸງແຕ່ງເຂົ້າໃນອາຫານໄດ້. ແມ່ນແຕ່ນ້ຳມັນ ນ້ຳມັນມະກອກເນາະ. ແມ່ນ ນ້ຳມັນມະກອກ ນ້ຳມັນຕ່າງໆ ທີ່ເພິ່ນສະກັດມາ ໃຊ້ປຸງແຕ່ງອາຫານໄດ້ໝົດ. ພາກນີ້ຈະເປັນພາກປຸງແຕ່ງອາຫານເນາະ ພີ່ນ້ອງ. ມາເບິ່ງ ເປັນເອກະລັກຂອງອິນເດຍອີ່ຫຼີນີ້ໄດ໋. ໂຄມໄຟໂຕນີ້ນະ. ອັນນີ້ ໂຄມໄຟໂຕນີ້ນີ້ແມ່ນ ຄິດຢູ່ວ່າມັນແມ່ນຫຍັງ ສະມາງາມແທ້. ໂຕນີ້ແມ່ນໂຄມໄຟໃນ ເພິ່ນຈະໃຊ້ໃນເຂົ້າໃນທີ່ແບບວ່າມີງານສຳຄັນ ແລ້ວເພິ່ນຈະໄຕ້ໄຟໂຕນີ້ຮ່ວມກັນ. ຕົວຢ່າງວ່າ ອັນນ່າ ລາວອິນເດຍເຮົາມີສາຍພົວພັນຫຍັງ ເຮົາກໍໄຕ້ທຽນໂຕນີ້ຮ່ວມກັນຊີ້ນະ. ໂອ້ ສວຍງາມ ຫາກະຮູ້ນີ້ໄດ໋ ຫາກະຮູ້. ແລ້ວພີ່ນ້ອງມາເບິ່ງ ໂຕນີ້ພາກກ່ຽວກັບຜິວພັນບຳລຸງ ຜະລິດຕະພັນທີ່ນຳມາຈາກອັນນ່າອິນເດຍ ຜະລິດຕະພັນສ່ວນໜຶ່ງ. ສ່ວນໜຶ່ງທີ່ນຳມາຈາກອິນເດຍ ລະແມ່ນວ່າ ທັງໝົດທັງມວນແມ່ນປອດສານເຄມີເລີຍເນາະ ປອດສານເລີຍ ບໍ່ມີສານເຄມີຕົວໃດມາເຈືອປົນຢູ່ ແມ່ນຕັ້ງແຕ່ຕົວນີ້ເປັນ ຄີມທາ ຄີມທາ ເປັນຄີມທີ່ສາມາດໃຊ້ທັງ ທາຕົນໂຕໄດ້ເບິດພີ່ນ້ອງ. ໂອ້ໂຫ ປອດສານເລີຍ ແມ່ນແຕ່ຢາສີຟັນ ແມ່ນແຕ່ຢາສີຟັນ ເວລາເຮົາຖູເຮົາຫຍັງ ມັນສາມາດເລັດລອດໄປໃນຄໍ ລຳຄໍເຮົາ ສາມາດອື່ນໄດ້ເລີຍ ໄດ້ ບໍ່ມີຜົນກະທົບຕໍ່ຮ່າງກາຍພີ່ນ້ອງ. ຕົວນີ້ມັນແຮ່ ນ້ຳຢາສະເປ ສະເປ ເຮັດໃຫ້ໜ້າສົດຊື່ນ ເວລາໜ້າຮູ້ສຶກເມື່ອຍ ຫຼືວ່າເຫງົານອນ. ໂອ້ ສຸດຍອດພີ່ນ້ອງ. ບໍ່ມີ ຊ່ວຍໃຫ້ສົດຊື່ນຂຶ້ນມາ ບໍ່ມີສານເຄມີຈັກຢ່າງເລີຍ ເພິ່ນຮັບປະກັນໄດ້ໂດຍທີ່ວ່າຜູ້ຜະລິດພີ່ນ້ອງ. ອັນນີ້ແມ່ນທັງໝົດທັງມວນຢູ່ໃນສະຖານທູດອິນເດຍພີ່ນ້ອງ. ມື້ນີ້ມີໂອກາດດີທີ່ສຸດ ໂອ້ ຂອບໃຈຜູ້ທີ່ວ່າເຊີນມາເບິ່ງຫຼາຍໆເດີ ຂອບໃຈຫຼາຍໆເດີ. ເຊິ່ງວ່າເປັນຜະລິດຕະພັນພື້ນເມືອງຂອງຊາວອິນເດຍ ເຖິງວ່າຈະມີໜ້ອຍ ແຕ່ມີຄ່າສູງທາງດ້ານຈິດໃຈພີ່ນ້ອງ ທາງດ້ານຈິດໃຈ. ຮຽກຮ້ອງໃຫ້ທຸກຄົນມາເບິ່ງນຳກັນພີ່ນ້ອງ ຈົນຮອດວັນທີ 24 ຈົນຮອດວັນທີ 24 ມິຖຸນາຍົນພີ່ນ້ອງ. ຂອບໃຈຫຼາຍໆ ຂອບໃຈຫຼາຍໆພີ່ນ້ອງ ຂອບໃຈຫຼາຍໆທີ່ຕິດຕາມຮັບຊົມພີ່ນ້ອງ.